ຕັ້ງໃຈລູກ ອ່ານນຳຂອງນຳລູກ. ຕັ້ງໃຈລູກ ເບິ່ງລັບເທົ້າຄູໄວ້. ໝາກແຕງຄືເປັນແຕງບໍ່? ໂດຍ. ລູກເບິ່ງນຳສາວຄູນຕິລູກ ລູກຈັ່ງຮູ້ວ່າມີຊິຕາມໄດ້ນີ້ໄດ໋. ມັນເຮັດໃຫ້ເປັນຈັ່ງໃດ ໂບຮານວ່າ ມັນເຮັດໃຫ້ດິນຊຸ່ມເຢັນແມ່ນບໍ່? ບ່ອນໃດມີຕົ້ນໄມ້ໃຫຍ່ ບ່ອນນັ້ນກໍແມ່ນຊຸ່ມເຢັນແມ່ນບໍ່? ມັນບໍ່ໄດ້ຮ້ອນເນາະ ຍາມຮ້ອນມັນກໍບໍ່ຮ້ອນ ເພາະວ່າມັນ ໂດຍ ຂຽນງາມຫຼາຍລູກ ເລກ 3 ນະລູກ ຂຽນແນວນັ້ນລະລູກ. ໂດຍ. ເບິ່ງນຳສາວຄູນລູກ ແລ້ວມາມີຊິຖາມເດ້ລູກ. ເວລາເຮົາເມື່ອຍໆ ເຂົ້າໄປຫຼິ້ນໃນຮົ່ມ ຖ້າແດດຫຼາຍຄືເຂົ້າໄປຫຼິ້ນໃນຮົ່ມ. ນີ້ເລກ 3 ເບິ່ງຂຽນ ເລກ 3 ເລກ 3 ນີ້ ເລກ 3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 . ເບິ່ງແດ່ລູກ ມີຫຍັງແດ່ ມີໝາກຫຍັງແດ່ຫັ້ນລູກ ເບິ່ງແດ່ດູ. ເລກ 3 ເລກ 3 ເບິ່ງເລກ 3. ໂດຍ ເບິ່ງສາວຄູວ່າມີໝາກຫຍັງແດ່ຫັ້ນ ອ້າຍເບິ່ງດູ. ເຈັດ ເຮີ້ຍ ໂອ້ ຕົວນີ້ຂອງໃຜ? ໝາກຫຍັງຫັ້ນລູກ? ອັນນີ້ຂອງໃຜໝາ? ຂອງເຂົາ. ໝາກຫຍັງ ບອກມາມີແດ່. ຂອງມາມີບໍ່? ໝາກຫຍັງ ບອກມາມີແດ່. ແຕງມາຍົກໃຫ້ພວກຫຼານເບິ່ງເນາະ. ໝາກຫຍັງ? ເປັນເຄືອ ເຄືອໂຕນີ້ແມ່ນມັນບໍ່ສາມາດຢູ່ໄດ້ເຫິງເນາະພວກຫຼານເນາະ. ໂອ້ ໂອ້ ຫຼັງຈາກເຮົາປູກແລ້ວ ຫົດນ້ຳອີ່ຫຍັງ ພົ່ນດິນອີ່ຫຍັງຮຽບຮ້ອຍແລ້ວ ມັນອາດຈະ ມັນມີ ຄືມັນມີຫົດນ້ຳບໍ່? ເປັນໝາກ ເປັນໝາກ ແລ້ວເກັບໝາກສອງສາມຊຸດ ແລ້ວມັນກະຕາຍໄປເນາະພວກຫຼານເນາະ. ແລ້ວເຮົາກະສາມາດປູກໃໝ່ແມ່ນບໍ່? ເອົາ ບັດນີ້ພວກຫຼານເຂົ້າໃຈຢູ່ບໍ່? ເອົາ ຄັນບໍ່ໄດ້ເຂົ້າໃຈ ສາວຄູຈະເວົ້າຄືນເດີ ເວົ້າວ່າຄວາມສຳຄັນ ແລະ ຄຸນປະໂຫຍດຂອງພືດ. ສຳລັບປະເພດພືດຕົ້ນໄມ້ໃຫຍ່ເນາະພວກຫຼານເນາະ ມັນມີຄຸນປະໂຫຍດຫຼາຍແມ່ນບໍ່? ບ່ອນນີ້ແມ່ນບ່ອນທີ່ສັດປ່າມາອາໄສຢູ່ແມ່ນ ມ່ນບໍ່? ປະເພດນົກ ອາໄສແບບ ມັນອາໄສພວກສິ່ງທີ່ມີຊີວິດເນາະ ພວກຫຼານເນາະ ສິ່ງທີ່ມີຊີວິດມາອາໄສຢູ່ໃນປ່າ ນົກ ຫຍັງອີກ ໜູ ໜູ ຊ້າງ ເສືອ ສິງ ແມ່ນອາໄສຢູ່ໃນປ່າໃຫຍ່ແມ່ນບໍ່ ພວກຫຼານ? ບັດນີ້ນອກຈາກນັ້ນ ປະເພດຕົ້ນໄມ້ໃຫຍ່ນີ້ ເວລາເຮົາມີຕົ້ນໄມ້ໃຫຍ່ຢູ່ເຮືອນ ເຮົາກໍສາມາດເປັນຮົ່ມເງົາໃຫ້ພວກເຮົາໄດ້ເນາະ ພວກຫຼານເນາະ. ສະນັ້ນແລ້ວ ສຳລັບພື້ນຕົ້ນໄມ້ໃຫຍ່ນີ້ ແມ່ນເຮົາບໍ່ຄວນທຳລາຍມັນເດີພວກຫຼານເດີ ບໍ່ຄວນຕັດໄມ້ທຳລາຍປ່າ ພວກຫຼານເນາະ ຈະເຮັດໃຫ້ພື້ນຕົ້ນໄມ້ໃຫຍ່ເຮົານີ້ມັນຕາຍ ແລ້ວກໍເຮັດໃຫ້ອາກາດແຫ້ງແລ້ງແມ່ນບໍ່? ຍາມຝົນກໍນ້ຳຖ້ວມ ຄັນບໍ່ມີຕົ້ນໄມ້ໃຫຍ່ແມ່ນບໍ່? ບັດຍາມແລ້ງກໍມັນຈະຮ້ອນ ຮ້ອນແຮງແມ່ນບໍ່ພວກຫຼານ? ເພາະວ່າມັນບໍ່ມີຕົ້ນໄມ້ເນາະ. ສະນັ້ນແລ້ວ ເຮົາຄວນປູກຕົ້ນໄມ້ທົດແທນເນາະພວກຫຼານເນາະ. ຄັນຕົ້ນໄມ້ໃຫຍ່ແລ້ວ ບັດນີ້ເຫັນບໍ່ ເຂົາກຳນົດວັນທີ 1 ເດືອນ 6 ເປັນວັນປູກຕົ້ນໄມ້ເນາະພວກຫຼານເນາະ ກໍຄືວັນເດັກນ້ອຍຂອງພວກຫຼານນີ້ເນາະ ເປັນວັນປູກຕົ້ນໄມ້. ເຮົາປູກຕົ້ນໄມ້ນ້ອຍທົດແທນເນາະ ຖ້າເຮົາມີວຽກໃຊ້ ຄືແບບຕົ້ນໄມ້ໃຫຍ່ຈັ່ງຊີ້ ມີວຽກໃຊ້ ບາງເທື່ອເຂົາອາດຈະປ້ຳເນາະພວກຫຼານເນາະ ປ້ຳກໍບໍ່ໃຫ້ປ້ຳຫຼາຍ ປ້ຳມາເຮັດເຮືອນເຮັດຊານ ເຮັດໂຕະຕັ່ງແມ່ນບໍ່ ເຮັດເຄື່ອງໃຊ້ ເພາະວ່າມັນມີຄຸນປະໂຫຍດຫຼາຍຢ່າງເນາະພວກຫຼານເນາະ. ຄືວ່າເຮືອນທີ່ວ່າເຮັດດ້ວຍໄມ້ ອ້າຍຕັ້ງໃຈບໍ່ ຫຼືວ່າໄມ້ແກ່ນຫັ້ນ ກໍແມ່ນປຸກເປັນຫຼັງມາ ແລ້ວກໍແອບໆໆ ມີເສົາໄມ້ແມ່ນບໍ່? ໂດຍ ພວກຫຼານອາດຈະເຫັນເນາະ ບາງຄົນກໍອາດຈະມີເຮືອນໄມ້ແມ່ນບໍ່? ໂດຍ ປະເພດພວກພື້ນຕົ້ນໄມ້ໃຫຍ່ນີ້ໄດ້ແລ້ວບໍ່? ພວກຫຼານຈື່ຢູ່ບໍ່? ໂດຍ ເຮົາມາເອົາປະເພດຕົ້ນໄມ້ນ້ອຍເນາະ ພວກຫຼານເນາະ ປະເພດເຄືອເນາະ. ປະເພດເຄືອແມ່ນ ມັນສາມາດເປັນຮົ່ມເງົາເຮົາໄດ້ບໍ່? ໄດ້ຢູ່ ແຕ່ວ່າມັນບໍ່ຫຼາຍເນາະ ບາງເທື່ອອາດຈະເປັນແບບວ່າຄືແບບຄ້າງໝາກ ໝາກອືບໍ່ ໝາກຟັກບໍ່ ຫຼືວ່າໝາກອີ່ຫຍັງ ໝາກນອດບໍ່ ເຮົາກໍສາມາດສານເປັນພຸ່ມ ແລ້ວກໍໃຫ້ເຄືອມັນເລື່ອໆໄປ ແລ້ວກໍມັນຈະເຫັນເປັນຮົ່ມເນາະພວກຫຼານເນາະ. ແຕ່ວ່າມັນກໍຢູ່ບໍ່ໄດ້ເຫິງ ເພາະວ່າມັນເປັນໝາກອີ່ຫຍັງແລ້ວ ເຮົາເກັບກິນແລ້ວ ລົມໄປມັນກໍອາດຈະຕາຍລົງເນາະພວກຫຼານເນາະ. ແຕ່ວ່າພືດຊຸມນີ້ແມ່ນເຮົາປູກຕາມລະດູການ ເຮົານຳມາເກັບປຸງແຕ່ງອາຫານ ຫຼືວ່າບາງບ່ອນກໍເຮົາປູກຍາມໃດກໍໄດ້ເນາະ ຄືແບບໝາກເຂືອ ໝາກແຂ້ງຈັ່ງຊີ້ ເຮົາປູກຕາມສວນຄົວ ໝາກເລັ່ນ ໝາກເຜັດແມ່ນບໍ່? ໂດຍສ່ວນຫຼາຍດຽວນີ້ແມ່ນເຂົາປູກໄດ້ໝົດເນາະພວກຫຼານເນາະ. ທີ່ຈິງແມ່ນເຂົາປູກຕາມລະດູການແມ່ນບໍ່? ປະເພດພວກນີ້ແມ່ນນຳມາປຸງແຕ່ງອາຫານ ເຮັດແກງ ເຮັດອໍ ເຮັດຂົ້ວ ເຮັດຜັດແມ່ນບໍ່? ຂົ້ວໃສ່ຊີ້ນ ກິນຜັກຫຼາຍໆກໍສຸຂະພາບແຂງແຮງເນາະພວກຫຼານເນາະ. ບັດນີ້ສາຄູຊິຍົກຕົວຢ່າງເຄືອມັນ ເອົາເຄືອ ສົມມຸດວ່າໝາກແຕງຈັ່ງຊີ້ເນາະ ໝາກແຕງມັນກໍເປັນເຄືອ ກ່ອນມັນຊິເປັນເຄືອໄດ້ ເຮົາກໍປູກກ່ອນເນາະພວກຫຼານເນາະ ປູກມັນອອກມາ ແລ້ວກໍມັນກໍໃຫຍ່ໆ ມາ ມາແຕງກ່ອນມີບໍ່? ໂດຍ ພາສາອັງກິດວ່າຈັ່ງໃດລູກ? ມັນກໍຈະເຮັດໃຫ້ອອກ Cucumber. Yes, very good. ແມ່ cucumber. ໂດຍ ບັດນີ້ຈັ່ງກິນດອກ. ດູ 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 ໄຕ cucumber. ຢູ່ມາເກັດນະ. ດູ ດູ ຈອນບໍ່? ໂດຍ. ດູ ສະຕາບໍ່? ໂດຍ ອ້າຍຕັ້ງໃຈຮຽນລູກ. ຄືຕົ້ນໄມ້ໃຫຍ່ເນາະພວກຫຼານເນາະ. ອ້າວ ຈື່ຢູ່ບໍ່ປະເພດ ພື້ນທີ່ລົ້ມລຸກເນາະພວກຫຼານເນາະ ກັບພື້ນທີ່ຢືນຕົ້ນເນາະພວກຫຼານເນາະ ຈື່ຢູ່ບໍ່? ໂດຍ ຄັນຈື່ແລ້ວພວກຫຼານຫັ້ນສາມາດເລົ່າສູ່ສາວຄູຟັງກໍໄດ້ເດີ. ອ້າວ ກ່ອນອື່ນໝົດແມ່ນສາວຄູຊິຖາມກ່ອນວ່າ ຮຽນວິຊາຫຍັງລູກ? ບີປາ. ພາສາຫຍັງ? ບີປາ ປາຕາ ຍາວ. ໂດຍ ໂດຍ ໂອ້ຍ ໂອ້ຍ ໂອ້ຍ. ອ້າຍບໍ່ຕ້ອງເບິ່ງໃກ້ຂະໜາດນັ້ນແມ່ລູກ ເອົາອອກມາແມ່ ຫຍັບອອກມາລູກ move forward. ສະບາຍດີລູກ.